ພາອໍໂຕ້ຂີ່ລົດມາຫຼິ້ນດິນນີ້ແຫຼະ. ມັນກໍຢູ່ໃກ້ໆເຮືອນເດ້ທຸກຄົນເນາະ. ອັນນີ້ມັນກວ້າງແດ່ ກໍເລີຍຊິພາຂີ່ລົດຫຼິ້ນຫັ້ນນະ. ພໍດີມາຮອດ ປາດ ທຸກຄົນ ເຂົາເຈົ້າມາຢືນປຸ້ມຢູ່ໜ້າດິນເພິ່ນຫັ້ນ. ນີ້ ກັດຫຼັງນັ້ນເຂົາເຈົ້າມາປຸກສ້າງ ແຕ່ຍັງບໍ່ທັນແລ້ວປານນີ້. ບໍ່ ຢູ່ລຳປາງລະເພິ່ນເຮັດຮ້ານເນາະ. ເພິ່ນຮ້ານຂາຍເຄື່ອງວັດສະດຸກໍ່ສ້າງ ເພິ່ນລະມາແນະນຳເຮົາ. ຮ້ານເພິ່ນກໍຢູ່ແບບຊານເມືອງ. ເຈົ້າໄດ້ບົດສະຫຼຸບມາແລ້ວທຸກຄົນເນາະ ວາງແຜນໃຊ້ເງິນເກືອບຕາຍ. ສຸດທ້າຍ ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ນີ້ກະໄປກຣີດຢາງຫາກໍມາທຸກຄົນ. ຫຼັງຈາກໄປກຣີດຢາງມາແລ້ວກະ ທີ່ຈິງເລື່ອງມັນເກີດແຕ່ມື້ວານນີ້ພຸ້ນແຫຼະທຸກຄົນ. ໂດຍໄດ້ອັນນ່າ ມື້ວານນີ້ແມ່ຈັນໄປທ່ຽວເນາະທຸກຄົນເນາະ ໄປທ່ຽວນ້ຳຍອນ. ຫຼັງຈາກໄປທ່ຽວນ້ຳຍອນແລ້ວ ບາດນີ້ລະ ໄປລະແມ່ຈັນກັບບາດນີ້ເນາະ ຕອນແລງໆແຫຼະ ຕອນນັ້ນໃກ້ຊິຄ່ຳແລ້ວເນາະ ໃກ້ຊິຄ່ຳແລ້ວ ມັນອັນນ່າ ມາແລ້ວອໍໂຕ້ພັດຂາດ ຢາກໄປເລາະທຸກຄົນ ຢາກໄປເລາະ ຢາກໄປຫຼິ້ນເນາະ ຫຼາຍແນວເນາະ. ມື້ວານນີ້ ເລື່ອງເກີດມື້ວານນີ້ລະ ບັງເອີນທຸກຄົນເດ້ ບັງເອີນແບບວ່າ ບັງເອີນແບບວ່າ ໂຕຍກະວ່າຊິພາໄປຫາສາວຄູນເນາະ ປົກກະຕິຊິພາໄປຫຼິ້ນໃນບ້ານ ແລ້ວກະ ແຕ່ວ່າມື້ວານນີ້ຄື ຫຼັງຈາກມາວ່າ ໂອ້ຍ ຢ່າແຫຼະ ສາວຄູນລາວຄືຊິເມື່ອຍຫັ້ນນະ ເຮົາກໍມາແຕ່ນ້ຳຍອນ ໂຕຍເລີຍພາອໍໂຕ້ຂີ່ລົດມາຫຼິ້ນດິນນີ້ແຫຼະ. ມັນກໍຢູ່ໃກ້ໆເຮືອນເດ້ທຸກຄົນເນາະ. ອັນນີ້ມັນກວ້າງແດ່ ກໍເລີຍຊິພາຂີ່ລົດຫຼິ້ນຫັ້ນນະ. ພໍດີມາຮອດ ປາດ ທຸກຄົນ ເຂົາເຈົ້າມາຢືນປຸ້ມຢູ່ໜ້າດິນໂຕຫັ້ນ ກັບປະຕູນີ້ເນາະ. ເຂົາເຈົ້າມາຢືນປຸ້ມຢູ່ຫັ້ນ ກໍເລີຍວ່າ ເຂົາເຈົ້າເຮັດຫຍັງຮູ້ບໍ່? ໂຕຍມາ ເຂົາເຈົ້າກອກໆມືໂຕຍວ່າ ອັນນ່າ ກອກເອົາວ່າ ອັນນ່າ ເຂົາເຈົ້າຊິຊື້ດິນທຸກຄົນ. ແຕ່ກໍເປັນເລື່ອງບັງເອີນຂະໜາດທຸກຄົນເດ້ ເປັນເລື່ອງບັງເອີນຂະໜາດ ເຂົາເຈົ້າຊິຊື້ດິນ ແຕ່ຕອນນີ້ເຂົາເຈົ້າຍັງບໍ່ທັນມາເທື່ອ ນັດ 8 ໂມງ. ເຂົາເຈົ້າກະເວົ້າເບັດເສັດຫຍັງລຽບຮ້ອຍແຫຼະ ມື້ວານນີ້ລົມກັນລຽບຮ້ອຍແລ້ວ ວ່າມື້ນີ້ຊິມາເຮັດເອກະສານຫຍັງຕ່າງໆເນາະທຸກຄົນ. ແຕ່ວ່າໂຕຍກະມາແລ້ວກະ ຫຼັງຈາກນັ້ນແລ້ວກະ ຫຼັງຈາກນັ້ນທີ່ມາຮອດ ຕົກລົງເຂົາເຈົ້າພັດຊິຊື້ເລີຍທຸກຄົນເນາະ ເພາະວ່າເຂົາເຈົ້າກະຊິຊື້ບ່ອນດິນຕິດໂຕຍຄືກັນ ແຕ່ວ່າດິນຫັ້ນມັນບໍ່ພໍເນາະ ສຳລັບສີ່ຄົນເນາະ. ຫຼັງຈາກບໍ່ພໍລະແມ່ນອັນນ່າ ຫຼັງຈາກມັນບໍ່ພໍລະແມ່ນອັນນ່າ ຊິວ່າຈັ່ງໃດວະ ເຂົາເຈົ້າຢາກໄດ້ອີກເນາະ ເຂົາເຈົ້າເລີຍວ່າເຫັນໂຕຍປະກາດຂາຍດິນຢູ່ຫັ້ນຢູ່ແລ້ວເນາະ ເຂົາເຈົ້າເລີຍຢາກໄດ້ເນາະທຸກຄົນ. ເຂົາເຈົ້າມາຢູ່ວຽງພຸ້ນແຫຼະ ລູກຫຼານເຂົາເຈົ້າຢູ່ພູປາມັນນີ້ແຫຼະ ຢູ່ບ້ານຕໍ່ໄປນີ້ເນາະ. ເຂົາເຈົ້າຊິພາກັນມາຢູ່ນີ້ສີ່ຄອບຄົວເນາະ ແບ່ງກັນ ໜ້າຈະປະມານແບ່ງຄົນລະ 20 ຄູນ 20 ປະມານນີ້ແຫຼະ ຢູ່ນຳກັນເນາະ. ຫຼັງຈາກຢູ່ນີ້ແລ້ວກະຊື້ມາ ນັດກັນກະໜ້າແມ່ນມື້ນີ້ແຫຼະ ແຕ່ວ່າບໍ່ຮູ້ ເຂົາເຈົ້າຍັງບໍ່ທັນມາເທື່ອເນາະ. ດິນໂຕນີ້ນີ້ເປັນຄວາມບັງເອີນໃນຄວາມບັງເອີນໃນຄວາມບັງເອີນຫຼາຍຮອບຢູ່ນະທຸກຄົນ. ເພາະວ່າຕອນມາຊື້ຫັ້ນ ໂຕຍກໍບໍ່ໄດ້ຕັ້ງໃຈວ່າຊິມາຊື້ນະທຸກຄົນ ເພາະວ່າໂຕຍວ່າ ໂອ້ຍ ເງິນກໍບໍ່ຄ່ອຍມີໝູນໃນທຸກຄົນເນາະ ມັນບໍ່ມີເງິນໝູນຮ້ານຫັ້ນນະ ໂຕຍກໍເລີຍວ່ານະ ເລີຍວ່າຊິບໍ່ຊື້ເນາະ. ມັນກະ ມັນບໍ່ມີດິນແຄມທາງເດ້ ແລ້ວກະອັນນີ້ນີ້ກະແມ່ຈັນວ່າຊິມາເອົາລັອກໜຶ່ງຢູ່ໃນຫັ້ນເນາະ ກັບພໍ່ຈ່ອຍວ່າຊັ້ນຊະ ວ່າຊິພາກັນດາວຕິເບາະເນາະ. ຫຼັງຈາກວ່າຊິມາເອົາລະ ບາດນີ້ເຂົາເຈົ້າວ່າ ໂອ້ຍ ດິນທາງໜ້າມີຕອນໜຶ່ງໄດ໋ຫັ້ນນະ ໂອ້ ດິນທາງໜ້າມີຕອນໜຶ່ງໄດ໋ ໂຕຍກໍເລີຍວ່າຕັດສິນໃຈເອົາເນາະທຸກຄົນ ຕັດສິນໃຈເອົາດິນຕອນນັ້ນເນາະ. ຫຼັງຈາກນັ້ນແລ້ວກໍຈ່າຍຄ່ອຍໆຜ່ອນໄປແຫຼະ ແຕ່ດຽວນີ້ກໍຍັງຈ່າຍບໍ່ເບິດເທື່ອ ຍັງຈ່າຍມີນາເນາະ ຢືມມີນາຕົ້ນຕານ ເຫຼືອແຕ່ມີນາ ເຫຼືອມີນາກັບຕົ້ນຕານກັບຂອງແມ່ເນາະ ທີ່ໂຕຍຕ້ອງຈ່າຍ. ເອົາມາລະ ບາດນີ້ຈ່າຍມາລະກະ ໂອ້ຍ ເງິນໝູນບໍ່ໄດ້ທຸກຄົນ ມັນໝູນ ໝູນ ໝູນຫຼາຍຢ່າງ ໂຕຍມີແນວເຮັດຫຼາຍຢ່າງພຸ້ນເນາະ ຫາທຸກທາງ ເຮັດທຸກທາງລະ ໂຕຍກະຈັກກຣີດຢາງ ຈັກຫຍັງແຫຼະ ດຽວນີ້ນີ້ເຮັດທຸກທາງທີ່ໄດ້ເງິນທຸກຄົນ ກະເພື່ອເອົາມາໝູນ ໝູນ ໝູນ ໝູນເນາະ ມັນໝູນບໍ່ທັນ ກໍເລີຍວ່າຈຳໃຈຕ້ອງໄດ້ຂາຍດິນອອກຈັກຕອນໜຶ່ງເນາະ. ໂຕນີ້ນີ້ ໂຕຍຊິຄິດດີໆ ຄິດໃຫ້ມັນຮອບຄອບກັບການໃຊ້ເງິນກ້ອນນີ້ເນາະ ເພາະວ່າມັນເປັນທຶນທີ່ວ່າເຮົາຫາຍາກທີ່ສຸດລະ ທີ່ຈະເອົາມາຟື້ນຟູຕົວເອງເນາະ ເອົາມາພັດທະນາຕົວເອງວ່າຊັ້ນຊະ. ໂຕຍກໍບໍ່ຮູ້ລະວ່າຊິໄປຫາເງິນກ້ອນມາແຕ່ໃສເນາະ ມີແຕ່ຂາຍທີ່ນີ້ແຫຼະ ແຕ່ເຂົາເຈົ້າຊິຈ່າຍກ່ອນເຄິ່ງໜຶ່ງເນາະ ໂຕນີ້ ກະປະມານເດືອນໜ້າ ເຂົາເຈົ້າຊິຈ່າຍອີກເນາະ ເລີຍວ່າ ເອົາ ຈັດໄປ ກະບໍ່ວ່າກັນເນາະ ຂ້ອຍກະໄດ້ສ່ຳຫັ້ນກະພໍມີມາໝູນມາແລ້ວ ແຕ່ວ່າຄັນເປັນໄປໄດ້ກະຖ້າໃຫ້ໄດ້ຄົບລະຈຶ່ງຊິໄປບາດດຽວເນາະ ໄປຊື້ເຄື່ອງຊື້ຂອງເຂົ້າຮ້ານ ກະຊິຊື້ເຄື່ອງກໍ່ສ້າງເດ້ເຂົ້າຮ້ານເນາະ ໃຫ້ມັນມີມາຂາຍຢູ່ໃນຮ້ານຫັ້ນ ແຕ່ວ່າຊິໄດ້ພາກັນເລັ່ງເຮັດຄອງແຫຼະ ຄືຊິໄດ້ເລັ່ງເຮັດຄອງຢູ່ ເພາະວ່າມັນ ບໍ່ແລ້ວຈັກເທື່ອເນາະ ຕ້ອງໄດ້ເລັ່ງມືວ່າຊັ້ນຊະ. ປີນີ້ກະພໍໄດ້ທຶນມາແລ້ວກະບໍ່ຮູ້ຊິໄດ້ຖົມບໍ່ເນາະດິນ. ດິນກະແພງ ອັນໃດກະແພງເນາະທຸກຄົນ. ໂຕຊິພາໄປເບິ່ງເນາະ ກະດິນໂຕນີ້ນີ້ກະຊື້ມາກະຈັກເດືອນໜຶ່ງເນາະ ແລ່ນເອກະສານກະຍັງບໍ່ທັນໄດ້ຊ້ຳ. ນີ້ ເຂົາເຈົ້າເອົາກະໃຫ້ເຂົາເຈົ້າແລ່ນຕໍ່ເລີຍ ເອກະສານ. ເຂົາເຈົ້າກໍບໍ່ຮູ້ເຂົາເຈົ້າຊິມາຢູ່ບໍ່ເນາະດິນ. ໂຕ້ຍກໍພາອໍໂຕ້ມາຂີ່ລົດເລາະຫຼິ້ນຢູ່ນີ້ແຫຼະ. ພໍດີເຂົາເຈົ້າປຸ້ມກັນຢູ່ຫັ້ນແຫຼະທຸກຄົນ ທາງໜ້າດິນໂຕຫັ້ນ. ເຂົາເລີຍກອກມືໂຕວ່າ ເອົ້າ ຂ້ອຍບໍ່ໄດ້ມາຫາເຈົ້າເດ້. ເຂົາເຈົ້າເລີຍວ່າ ໂອ້ຍ ຕັ້ງເປັນແນວນີ້ ເຂົາເຈົ້າວ່າ. ສະໄໝຕອນໂຕ້ຍຊິມາຊື້ດິນຫັ້ນນະ ຕອນໂຕ້ຍຊິມາຊື້ດິນຫັ້ນກະອັນນີ້ຄືກັນ ບໍ່ໄດ້ບັງເອີນຊິມາຊື້. ຕອນຂາຍກໍບໍ່ໄດ້ບັງເອີນຊິມາຂາຍຢູ່ນີ້ເທື່ອເນາະ. ອັນນີ້ກໍຫ້ອຍຕີນລົດເດ້ໂຕນີ້ ເພາະວ່າມີແຕ່ໂຕດຽວເດ້ ບໍ່ໄດ້ຕັ້ງໃຈມາຂາຍໃຫ້ກັນ ແຕ່ວ່າພໍມາລະກໍພັດໄດ້ຂາຍນະ ໄດ້ຂາຍແບບງົງໆເນາະທຸກຄົນ. ເມື່ອວານນີ້ ນີ້ເຂົາເຈົ້າກໍມາຢືນລົມກັນຢູ່ນີ້ແຫຼະທຸກຄົນ. ເຊິ່ງດິນບໍ່ແມ່ນດິນຕອນນີ້ເດ້ທຸກຄົນ ອັນນີ້ກໍແມ່ນຄືກັນຕອນໜຶ່ງ ແຕ່ວ່າຕອນນີ້ນີ້ກໍເຂົາເຈົ້າກໍຊິຂາຍຄືກັນເນາະ ແຕ່ວ່າດິນໂຕ້ຍແມ່ນຕອນນີ້ ນີ້ຕອນນີ້ເນາະ ຫຼັກນີ້ ຫ້າຫຼັກແດງໆ ພຸ້ນ ພຸ້ນ ໄກເຕີບຢູ່ເດ້ເນາະ ກວ້າງເຕີບຢູ່ເດ້ 20 ຄູນ 40 ເນາະທຸກຄົນ. ທາງໜ້າທາງ 20 ເລິກເຂົ້າມາ 40 ນີ້ຫຼັກໜຶ່ງກໍຢູ່ປະມານແຫຼະ ໂອ້ 20 ແມັດກໍບໍ່ແມ່ນທຳມະດາເດີ ກໍກວ້າງເຕີບຢູ່ເນາະ. ຈຸດນີ້ກໍຂາຍໄປຊັ້ນແຫຼະທຸກຄົນເອີຍ ພໍມີເງິນມາໝູນຕໍ່ເນາະ ມັນຫຼາຍຢ່າງຫຼາຍແນວເດ້ທີ່ຈະຕ້ອງເຮັດ. ປະຕູນີ້ລ້ຽງເປັດລ້ຽງໄກ່ຄັກຂະໜາດ ຟືນຫຍັງລາວບໍ່ໄກຫຼາຍ ຫຼາຍແທ້ຫຼາຍວ່າ. ເອົາເນາະ ດຽວໂຕຊິ ອັນນີ້ເປັນເຮືອນແລກທີ່ວ່າເພິ່ນເຮັດມາແປັບດຽວກໍແລ້ວລະ. ອັນນີ້ອ້າຍນ້ອງເພິ່ນມາຊ່ວຍກັນເນາະ ເຮືອນຫຼັງນີ້ໄວໆ. ໂຕກໍຊິຂາຍດິນຕອນນີ້ອອກແລ້ວ ແຕ່ວ່າເຂົາເຈົ້າຍັງບໍ່ທັນມາຈັກຄົນເທື່ອ. ພໍ່ຕູນກໍໄປສົ່ງລູກໄປໂຮງຮຽນຢູ່ບໍ່ຈັກ. ດິນກໍກວ້າງເຕີບຢູ່ທຸກຄົນເນາະ ວິວບໍ່ໃຫ້ເວົ້າເນາະ. ແມ່ນໃຜທີ່ວ່າໄດ້ດິນຢູ່ທາງຫຼັງນີ້ ຊິໃຫ້ເບິ່ງ ເບິ່ງເຂົາເຈົ້າມາລ້ອມຮົ້ວກໍບັກຫຼາຍໆລະ. ເບິ່ງຕອນນີ້ ອັນນີ້ໜ້າຈະເປັນຖະໜົນເນາະ ນີ້ໜ້າຈະເປັນຖະໜົນ ນີ້ເປັນຖະໜົນ ເຂົາເຈົ້າລ້ອມຮົ້ວຢູ່ໃນນີ້ລະ. ນີ້ຟ້າກຳລັງງາມໆເລີຍມື້ນີ້ ວິວນີ້ບໍ່ໃຫ້ເວົ້າ. ອັນນີ້ເປັນບ້ານໂພນມ່ວງແຫຼະນີ້ນະ ເຫັນບໍ່ ຄວັນນີ້ ນີ້ຕົ້ນໝາກພ້າວຫຼາຍໆ ເປັນບ້ານໂພນມ່ວງແຫຼະນະ. ມືໂຕກໍສັ່ນໆນະທຸກຄົນ. ອັນນີ້ເປັນຖະໜົນເນາະ ຖະໜົນຫຼາຍຊອຍເຕີບຢູ່. ແຕ່ວ່າທີ່ຈິງໂຕມັກຢູ່ໄດ໋ ດິນຕອນທີ່ວ່າຢູ່ແຖວນີ້ນະ. ແຕ່ເວົ້າເລື່ອງອັນການຄ້າການຂາຍແທ້ໆ ມັນຢູ່ແຖວນັ້ນເນາະ ແຖວທີ່ວ່າຕຸກເອົາຫັ້ນແຫຼະ. ໂຕວ່າຊິເອົາແຕ່ແລກໆຫັ້ນແຫຼະ. ເຮືອນຫຼັງນັ້ນເຮັດກ່ອນໝູ່ເລີຍ. ດິນອັນນີ້ນີ້ຍາວໄປຮອດທາງຫຼັງພຸ້ນກໍ ນີ້ ຮອດພຸ້ນ ເປັນໜ້າທາງຮອດພຸ້ນ ອາດຈະປະມານ ໜ້າຈະ 20 ຄູນ 20 ຄືກັນຫັ້ນແຫຼະ. ແຕ່ວ່າມັນຕ້ອງໄດ້ເຮັດກັນເຈື່ອນເນາະ ຄັນວ່າເອົາດິນຢູ່ນີ້ ແຕ່ວ່າມັນດິນບໍ່ຄັກປານໃດ ລາຄາມັນຕ້ອງຫຼຸດລົງເນາະ. ເຂົາເຈົ້າກໍເຮັດກັນນ້ຳຖ້ວມພ້ອມເນາະ ເຮັດຄວັນຄູກັນນ້ຳຢ່າງດິບດີ. ເຮົາກໍເບິ່ງຫຍັງໄກເນາະ ບໍ່ເບິ່ງຫຼັງຄາວັດນີ້ເນາະ ວ່າບ້ານໂພນມ່ວງໃສ. ນີ້ ອັນນີ້ຫຼັງຄາວັດ ປ່າຊ້າກໍໜ້າຈະຢູ່ແຖວ ວັດຢູ່ນີ້ ປ່າຊ້າຢູ່ແຖວນີ້ພີ້ແຫຼະ ໃກ້ໆວັດນີ້ແຫຼະເນາະ. ເບິ່ງທາງນີ້ເຂົາເຈົ້າຈະລ້ອມຮົ້ວລຽບຮ້ອຍລະ. ອ້າວ ຕົ້ນໄມ້ຕົ້ນນີ້ເຂົາເຈົ້າບັກເນາະ ເຂົາເຈົ້າກໍສັງເກດ ເພາະວ່າປົກກະຕິມັນມີຕົ້ນໄມ້ຕົ້ນໜຶ່ງຢູ່ນີ້ເດ້ ຍັງໄດ້ມາອາໄສຮົ່ມມັນຢູ່. ນີ້ເຂົາເຈົ້າຈູດຢູ່ນີ້ເລີຍເນາະ ຄັກເດີ ຢູ່ນີ້ກໍໄດ້. ໂຕຍັງມັກເນາະ ໂຕມັກຢູ່ໃນດິນຕອນນີ້ນີ້ ເພາະວ່າມັນມີວິວງາມໆ ຕື່ນຂຶ້ນມາແລ້ວມີວິວງາມໂລດ ຄັກຄືຫຍັງນີ້. ບໍ່ຮູ້ເຂົາເຈົ້າຊິມາຕອນໃດເນາະ ຄັນວ່ານານມາແລ້ວ ໂຕກໍຊິກັບໄປເຮືອນຖ້າ ເພາະເຮົາມາຢູ່ນີ້ກໍດົນເຕີບແລ້ວເນາະ. ເຂົາເຈົ້ານັດ 8 ໂມງ ແຕ່ວ່າໂມງປະເທດລາວເປັນອັນນີ້ແຫຼະເນາະ. ໂຕກໍຊິກັບໄປເຮືອນຖ້າແຫຼະເນາະ ເຂົາເຈົ້າຢາກເອົາຕອນໃດກໍໃຫ້ໄປນຳຫາຢູ່ເຮືອນຫັ້ນແຫຼະເນາະ. ມາບໍ່ຕົງໂມງເດ້ ຢາກນອນກໍເຊົ້າກໍໄດ້ ໄປກຣີດຢາງເນາະ. ດິນຕຸກຕອນນີ້ເນາະ ດິນຕຸກ ໄດ້ເປັນຕອນນີ້. ຍາວໄດ໋ ດິນຕຸກກໍໄດ້ 20 ຄູນ 40 ຄືກັນ ແຕ່ວ່າຂອງຕຸກຫັ້ນຖືກກວ່າຂອງໂຕຍເນາະ ເພາະວ່າຂອງໂຕຍຕິດໜ້າທາງ. ເຈົ້າຂອງໂຄງການເພິ່ນກະເປັນຄົນອາເມລິກາກໍ ມາເຮັດອະສັງຫາຢູ່ນີ້ ອະສັງຫາລິມະຊັບ ເຮັດດິນຈັດສັນ ດິນແບ່ງຂາຍ. ທີ່ຈິງມີອີກຕອນໜຶ່ງເນາະ ຄັນຜູ້ໃດມີທຶນມີຮອນນີ້ ໂອ້ ສຸດຍອດເລີຍ ດິນຕອນນີ້ເນາະທຸກຄົນ ໂຕຍສາມາດລົມເຂົາເຈົ້າໄດ້ເລີຍ. ຄັກຢູ່ເດ້ ດິນຕອນນັ້ນກໍໄດ້ ອອກກວ້າງໆ ຄັນວ່າຊິເຮັດດິນຈັດສັນຂາຍອີກຫັ້ນນະ ເພາະວ່າຄັນວ່າຢູ່ນີ້ກໍຈັດສັນ ຢູ່ຫັ້ນກໍຈັດສັນນີ້ ປາຕິໂທ ຄົນມາຢູ່ນີ້ບໍ່ແມ່ນທຳມະດາໂລດແຫຼະເນາະ. ເບິ່ງເຂົາເຈົ້າເຮັດແລ້ວ ເຂົາເຈົ້າກໍຂຸດຄອງພ້ອມເນາະ ຂຸດຄອງນ້ຳ ເຂົາເຈົ້າກໍວາງແຜນໄດ້ຢ່າງດີເນາະ ບໍ່ໃຫ້ນ້ຳຖ້ວມ ນ້ຳຝົນນ້ຳຫຍັງກໍໃຫ້ມັນໄຫຼລົງນີ້ເນາະ. ນີ້ກັນດິນເຈື່ອນພ້ອມ ທາງເທິງເຂົາເຈົ້າກໍປູກຢາງ ດິນກໍເປັນຊັ້ນເປັນຊັ້ນດີຂະໜາດເນາະ. ທາງເທິງກໍສ່ວນຫຼາຍກໍຊິເປັນດິນມະຄອມດີໆເນາະ ຢູ່ຫັ້ນ. ນີ້ຄອງນ້ຳເຂົາເຈົ້າເຮັດອ້ອມພື້ນທີ່ເຂົາເຈົ້າເນາະ ກັນນ້ຳຖ້ວມ. ແຕ່ວ່າບ່ອນນີ້ນີ້ບໍ່ຕ້ອງຢ້ານມັນຊິລົ້ມເນາະ ເພາະວ່າຮູ້ສຶກວ່າດິນຕອນນີ້ມັນນັ້ນນະ ຫຼືວ່າບ່ອນນີ້ມັນຖົມວະ ດິນແຖວນີ້ດອກບໍ່ຢ້ານລົ້ມນະ ມັນເປັນໂນນເນາະທຸກຄົນ ທີ່ເຂົາເຈົ້າດຸດອອກເນາະ. ດິນມັນເປັນດິນໂນນນະ ເຫັນບໍ່ ເຂົາຕັດ ໂອ້ຍ ອັນນີ້ກໍເປັນດິນໂນນໝົດແຫຼະ ເຫັນບໍ່ ເຂົາເຈົ້າຕັດລົງບັກຫຼາຍໆ ບໍ່ຕ້ອງຢ້ານເນາະ ເພາະວ່ານະ ສາມາດປຸກສ້າງໄດ້ເລີຍວ່າຊັ້ນຊະ ບໍ່ແມ່ນດິນຖົມ ມັນເປັນດິນທີ່ສອຍອອກຈາກໜ້າດິນເລີຍເນາະ. ເຫັນບໍ່ ຂີ່ລົດອອກມາມັນກະ ດິນກະຄ່ອນຂ້າງວ່າແຂງ. ອັນນີ້ກະຖະໜົນຄືກັນເນາະ ຖະໜົນມາໃຫ້ຈຳເລີຍ. ຜູ້ໃດໄດ້ດິນຢູ່ນີ້ກະສ່ຽງດິນເຈື່ອນໂຕນີ້ໜ້ອຍໜຶ່ງ ແຕ່ກະໄດ້ດິນ ໄດ້ຫົນທາງນີ້ຄັກໆເນາະ. ເຂົາເຈົ້າກະມີຫົນ ໜ້າຖະໜົນເຂົ້າທຸກຊອຍຫັ້ນແຫຼະເນາະ ໃຫ້ມັນສະດວກສະບາຍ. ດິນສອງຕອນລັດ ແລ້ວກະມີຖະໜົນ ສອງຕອນລັດ ແລ້ວກະມີຖະໜົນ. ນີ້ ກັບຫຼັງນັ້ນເຂົາເຈົ້າມາປຸກສ້າງ ແຕ່ຍັງບໍ່ທັນແລ້ວປານນີ້. ກວ້າງຂະໜາດດິນເຂົາເຈົ້າພຸ້ນນະ ໂຄງການ. ໂອ້ ວິວນີ້ບໍ່ໃຫ້ເວົ້າ ຄັນວ່າຊ່ວງທີ່ແບບວ່າ ອັນນ່າ ໄຟບໍ່ໄໝ້ປ່ານີ້ຄືຊິສຸດຍອດເລີຍເນາະ. ດຽວໂຕຊິກັບໄປຮ້ານກ່ອນ ເຂົາເຈົ້ານານມາໂພດເນາະ. ມາ ດຽວໄປລົມນຳອູຄຳກັບການຂາຍດິນຮອບນີ້ ການຂາຍທີ່ຮອບນີ້ເນາະ. ຂອງຕຸກກໍຍັງບໍ່ທັນຂາຍເດ້ ຂອງຕຸກ. ວັນນີ້ຕຸກຊິມາໄວ້ຢູ່ບໍ? ຊື້ໄວ້ອະນາຄົດກໍດີຫັ້ນແຫຼະເນາະ ຊື້ຖິ້ມປະໄວ້ຄັນມີເງິນ. ຊື້ທີ່ຊື້ທາງປະໄວ້ມັນກະສະດວກແຫຼະ ແຕ່ວ່າຄັນເຮົາບໍ່ມີທຶນນີ້ກະໄປໝູນເຮັດແນວອື່ນກ່ອນດີກວ່າ. ຕອນນີ້ເດ້ບໍ່ຂອງຕຸກ ໜ້າຈະແມ່ນແຫຼະ ບໍ່ຕອນນີ້ກະຕອນນີ້ແຫຼະ. ໄປ ກັບ ເອີຍ ເມື່ອຍມາເວີຍ. ເປັນຈັ່ງໃດ? ຄັນຂາຍດິນໂຕນີ້ໄດ້ຊິຈັງ ຊິລວຍຢູ່ຫວາ? ລວຍຢູ່ຫວາ? ບໍ່ລວຍກໍບໍ່ຈົນ. ເຈົ້າວ່າໂອເຄບໍ່? ເຮົາຂາຍນີ້ ໂອເຄແລ້ວແຫຼະ. ຫື? ໂອເຄແລ້ວ. ເຮົາຊື້ເດືອນໃດ? ຮູ້ລະ ຊື້ເດືອນໃດຫວາ? ເຮົາຊິໄປຊື້ຫຍັງແດ່? ວາງແຜນໄວ້ແລ້ວຫວາ? ເຈົ້າຈົດໄວ້ທີ່ວ່າເພິ່ນອັນນ່າສົ່ງໃຫ້ເຈົ້ານະ. ຊິເອົາມາຈົດເມີຢູ່ ລືມແລ້ວວ່າຈົດໄວ້ໃສ. ມີອັນນ່າ FC ທ່ານໜຶ່ງເນາະ ເພິ່ນອັນນ່າ ຢູ່ລຳປາງ. ລຳປາງ. ເພິ່ນອັນ ຮະ? ບໍ່ ເພິ່ນຢູ່ລຳປາງລະ ເພິ່ນເຮັດຮ້ານເນາະ. ເພິ່ນເຮັດຮ້ານຂາຍເຄື່ອງວັດສະດຸກໍ່ສ້າງ. ເພິ່ນລະມາແນະນຳເຮົາ. ຮ້ານເພິ່ນຫັ້ນກະຢູ່ແບບຊານເມືອງຄືເຮົານີ້ແຫຼະ. ເພິ່ນເຮັດນະ ເພິ່ນໄດ້ຂາຍດີ ເພິ່ນວ່າມັນແບບວ່າເຮົາໄດ້ປຽບ ເຮົາບໍ່ມີຄູ່ແຂ່ງຫັ້ນນະ ລາວວ່າ. ແລ້ວແຕ່ກ່ອນລາວກໍເປັນຮ້ານນ້ອຍໆ ລາວສົ່ງຮູບໃຫ້ເບິ່ງ. ດຽວນີ້ລາວ ຮ້ານລາວບັກໃຫຍ່ ມີຄົບໝົດເລີຍທຸກຢ່າງໃນຮ້ານລາວ. ລາວກໍແນະນຳເນາະ ແລກໆວ່າເລີ່ມຕົ້ນຈັ່ງໃດ ເຮັດຈັ່ງໃດ. ກໍເລີຍວ່າ ຄັນໄດ້ໄປລຳປາງເທື່ອໜ້າ ຂໍແວະເຂົ້າໄປຫຼິ້ນນຳໄດ້ບໍ່ ໄປເບິ່ງຮ້ານໄດ້ບໍ່? ລາວວ່າຍິນດີຄ່ະ. ຈັ່ງໃດເຮົາຊິໄດ້ໄປ ແຕ່ລຳປາງເຮົາບໍ່ເຄີຍແວະນະອູເນາະ. ເອີ ເຄີຍ ມີແຕ່ເຄີຍກາຍ ເຄີຍຜ່ານ. ຜ່ານນີ້ສອງເທື່ອແລ້ວບໍ່ ສາມເທື່ອແລ້ວບໍ່? ຫຼາຍເທື່ອຢູ່. ເປັນຫຍັງຄືບໍ່ແວະວ່າລຳປາງ? ບໍ່ໜ້າແວະເນາະ. ຫຶ? ຊິມີໂອກາດໄດ້ໄປຢູ່ບັດນີ້? ຂ້ອຍ ຂ້ອຍຄິດວ່າໜ້າຈະອີກ 3 ປີຢູ່ແລ້ວ ເຮົາຈັ່ງຄ່ອຍຊິໄດ້ໄປ. ແຕ່ສຳລັບຂ້ອຍ ຂ້ອຍຄິດວ່າຄັນຂາຍນີ້ໄດ້ ຂ້ອຍຢາກພາຂ້ອຍໄປຫຼິ້ນຊະປະ. ໂອ້ຍ ຮະ? ຂ້ອຍເສຍດາຍເງິນ. ເສຍດາຍເຮັດຫຍັງ? ຈັ່ງໃດບໍ່ ເຮົາມາເຮັດນີ້ ຄັນເຮົາເຮັດອັນນີ້ນີ້ ເຮົາຕ້ອງຕັ້ງໃຈຂາຍ. ຄັນມີໂອກາດໄດ້ໄປທ່ຽວ ທ່ຽວແຕ່ດຽວນີ້ ແຕ່ວ່າມັນບໍ່ມີໃຜເຝົ້າຮ້ານເດ້ລະ. ມີນາຊິເກີດລູກ ມີນາຊິເກີດລູກລະ ເຮັດຈັ່ງໃດວະ? ຂ້ອຍຢາກພາພໍ່ແມ່ໄປທ່ຽວໄທນະ. ຂ້ອຍຢາກພາແມ່ຈັນໄປຄືກັນ. ເຮັດຈັ່ງໃດວະເຮົາ? ມີນາເພິ່ນຊິເກີດລູກເນາະ ຕອນນັ້ນມີນາບໍ່ເກີດ ເພິ່ນບໍ່ມີເງິນລະ. ໂອ້ຍ ບໍ່ມີເງິນດອກ ນ້ຳມັນລົດກໍເປັນອັນນັ້ນແດ່ ແລ້ວກໍບໍ່ຢາກໄປແດ່. ໂອ້ ບໍ່ມີເງິນນີ້ແຫຼະ ອຸຄຳເອີຍ ເຈົ້າເອົາເງິນໃສມາເອົາຕອນນັ້ນ? ເອົາເງິນ 40,000. ຮະ? ເອົາເງິນ 40,000. ມັນໄປແລ້ວ ມັນປິວແລ້ວຕອນນັ້ນນະ. ນ້ຳມັນກໍເປັນອັນນີ້ເດ້ ຕອນນັ້ນເນາະ. ແຕ່ວ່າຕອນນີ້ນີ້ນ້ຳມັນກໍສະດວກຢູ່ ແຕ່ວ່າກໍຖືວ່າຄ່າໃຊ້ຈ່າຍເພີ່ມຂຶ້ນຄູນສອງເນາະ. ຄ່ານ້ຳມັນໜັກ ແຕ່ກ່ອນໃຊ້ນ້ຳມັນມີແຕ່ເທົ່າໃດໜຶ່ງ 2,000 ໜຶ່ງບໍເນາະ 2,000 ກວ່າບາດ ແຕ່ວ່າຕອນນີ້ມາພັດ ໂອ້ ໜັກໜ່ວງເນາະ 4-5,000 ບໍ່ ລະດັບ 3,000 ປາຍ ຮອດບໍ່ວະ ເກືອບ 3,000 ນີ້ແຫຼະ ຄັນບໍ່ປາຍກໍໄດ້. ນ້ຳມັນແຕ່ລະເທື່ອ ແຕ່ລະເທື່ອໄປກະໃຊ້ນ້ຳມັນ ຊົ່ວຮອດກຸງເທບກະເທົ່າໃດລະ? ໄປຮອດກຸງເທບຂ້ອຍວ່າຕ້ອງມີແຫຼະ 5,000 ຈຶ່ງຮອດ. ໂຕ້ໄດ້ໄປກຸງເທບແລ້ວຫວາ? ຫຶ? ໂຕ້ໄດ້ໄປກຸງເທບແລ້ວຫວາ? ແມ່ນໃຜ? ອອໂຕ້ ໄດ້ໄປຕອນຢູ່ທ້ອງຫັ້ນເດ. ໄປຕອນຢູ່ທ້ອງພຸ້ນເນາະ. ເອີ ດຽວໄປສຸໜ້າຊິບໍ່ໄດ້ຫອບທ້ອງໄປອີກຫວານີ້? ຮະ? ໄປສຸໜ້າຊິບໍ່ໄດ້ຫອບທ້ອງໄປອີກຫວານີ້? ຢ້ານຢູ່. ໂອ້ຍ ຈະມີລູກອີກແລ້ວຫວາ? ຮະ? ຝັນທຸກຄົນ ຝັນສາມຄືນຕິດກັນລະ ສາມສີ່ຄືນຕິດກັນລະ ຝັນເຫັນແຕ່ເດັກນ້ອຍຜູ້ຊາຍ. ເມື່ອຄືນນີ້ຝັນເຫັນເດັກນ້ອຍຜູ້ຊາຍວ່າເປັນລູກອູ້ ລະມັນຫັ້ນແລ່ນມາຫາອູ້. ແນວຕົວເອງຄິດແຕ່ເລື່ອງນີ້ເນາະ ເຕັມທີ່ຂະໜາດເນາະ ບໍ່ອໍເນາະ. ຂ້ອຍວ່າໄປຊື້ນີ້ລະແມ່ນເຫຼັກຕະປູມີແລ້ວເນາະ ໃຈແທ້ຢາກໄດ້ພວກອັນນ່າ ດອກໄຟບໍ ດອກໄຟມົນນັ້ນນະ ໄປຈົດດີໆ ດອກໄຟປ້ອມນີ້ ແລ້ວກະຫົວສຽບດອກໄຟຫັ້ນ ແລ້ວກະສາຍໄຟ. ເວົ້າເລື່ອງໄຟຟ້າກະຈົດແຕ່ເລື່ອງໄຟຟ້າມາເລີຍ. ຂ້ອຍວ່າຖ້າໄດ້ເງິນຄົບພຸ້ນແຫຼະຈຶ່ງໄດ້ໄປ. ໂອ້ຍ ໄດ້ເທົ່າເດີມກໍໄປກ່ອນ. ໄດ້ຄົບແລ້ວຈຶ່ງໄປບັດດຽວ. ເຈົ້າເຮັດອັນຫ້າງໃສ່ເຄື່ອງກ່ອນນະແມ່. ຮະ? ເຮັດບ່ອນວາງເຄື່ອງກ່ອນແມ່. ເອີ ໄດ້ເຮັດກ່ອນແທ້ລະ. ແລ້ວພວກທໍ່ນີ້ເຮັດແນວໃດ? ຂ້ອຍເຫັນເຂົາເຈົ້າຂາຍທໍ່ຂາຍເລີຍ. ທໍ່ຫຍັງ? ຂາຍທໍ່ກໍຕ້ອງໄດ້ເຮັດຊັ້ນວາງຫັ້ນແຫຼະ. ທີ່ຈິງຕົວຍາວໆນີ້ຕ້ອງເຮັດບ່ອນວາງທໍ່ນີ້. ໂອ້ ຂ້ອຍວ່າຂ້ອຍຊິຮຽນຈອດຊະບໍ່ເນາະ ຢູ່ບໍ່ໄດ້ຫຍຸ້ງພໍ່ອອກຕານ ລາວວຽກຫຼາຍແລ້ວດຽວນີ້. ຮຽນຈອດກໍຈອດບໍ່ເປັນເວີຍ ອັນໃດກໍໂຕ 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 ຕາຍກໍເວີຍ. ເບິ່ງລູກໄປເລີຍ ເບິ່ງຢູ່ ແທ້ກໍຂຶ້ນໄປຂຶ້ນມາ ຢ່າເຖາະ ໃຫ້ພໍ່ອອກຕານເລີຍ. ຖ້າລາວມື້ລາວອັນເຂົ້າລອບໃຫ້ລາວເຮັດໃຫ້ ແຕ່ວ່າລາວກໍຫຍຸ້ງ ດຽວນີ້ລາວຕິດຕາຢາງ. ຜູ້ໃດກໍຜູ້ຫາເງິນທຸກຄົນເອີຍ ຜູ້ໃດກໍຜູ້ມີພາລະນະ ແມ່ຈັນໄປຊື້ຈອບຢາງໃຫ້ອອໂຕ້. ອັນນີ້ຫວາ? ເອີ ພໍຊື້ຢູ່ກໍ ຂ້ອຍວ່າເປັນຕາຊື້ຢູ່ກໍມັນ ເບິ່ງອັນນີ້ທຸກຄົນ ແມ່ນໃຜຢາກໄດ້ ເບິ່ງອັນນີ້ຄືຈອກອັນນະ ຄືຈອກແກ້ວ ແຕ່ມັນເປັນຢາງເນາະ ຄັກຢູ່ກໍຂ້ອຍວ່າ ບໍ່ຕ້ອງຢ້ານຕົກ. ຢາກນອນເວີຍຂ້ອຍ ມື້ນີ້ຂ້ອຍຂໍນອນເດີ້ ຂ້ອຍບໍ່ແທ້ເດ້. ມື້ວານຂ້ອຍຢາກນອນ ຢາກນອນ ເຈົ້າພັດເປັນຢາກນອນກວ່າຂ້ອຍອີກ ຂ້ອຍລະຈົນຊິຕາຍມື້ວານນີ້. ມື້ວານເຈົ້າໄປຫາປາ ເຈົ້າກໍຖ່າຍຄລິບຫວາ? ປາຊິຖ່າຍໄດ້ ໄປເລາະເອົາເດ້ ເຮົາບໍ່ໄດ້ຄິດໄດ້ຂາຍ ຕົວເອງເຮົາໄປເລາະ ມີເວລາເຮົາບໍ່ພັກຜ່ອນ. ເມື່ອຍ ມີເງິນກໍອຸກໃຈ ບ່ອນໃຊ້ໜີ້ບັກຫຼາຍ ບ່ອນຖາມເອົາບັກຫຼາຍ ບັກຕານກໍຖາມເອົາເດ້ ຖາມເອົາກໍຊິໄດ້ໃຫ້ມັນລະ. ໂຈ້ເອີຍ ໂຕໃຫຍ່ມານີ້ສະບາຍແລ້ວ ອອໂຕ້ນະ ພໍ່ແມ່ເຮັດໃຫ້ເບິດລະ. ບໍ່ແມ່ນພໍ່ແມ່ດອກ ພໍ່ເຮັດໃຫ້ເບິດລະ. ເອົາເບິ່ງໜ້າບັກອອກໄປ ເອົາເບິ່ງໄກໆໄປ ເອົາເບິ່ງໄກໆໄປ ເວີຍ. ເປື້ອນຄັກເນາະ. ໃຫ້ໄປອາບນ້ຳໃຫ້ມັນໄປ ມັນບໍ່ໄດ້ອາບນ້ຳແຕ່ມື້ວານພຸ້ນນະ ໄປອາບມັນຊະ. ຂາວແທ້ວະ. ກະວ່າຊິເຮັດຮ້ານແຫຼະທຸກຄົນ ເອົາໝວກໄປມ້ຽນເດີ. ເປີດນັ້ນໃຫ້ຂ້ອຍໄດ້ໄໝ? ເປີດແກັສໃຫ້ຂ້ອຍໄດ້ໄໝ? ໂອ້ຍ ເຈົ້າກໍເປີດເປັນຢູ່ ຄືກັນຫັ້ນລະວ່າ ຂ້ອຍກໍຊົ່ວຊິໄດ້ຄືກັນ. ຊື້ໂລດເງິນຫຼາຍ. ນີ້ທຸກຄົນເນາະ ຊິໄດ້ຈັດເບິດນີ້ ພວກຊັ້ນວາງ ພວກຮ້ານ ພວກເຮືອນຄົວນີ້ ຊິໄດ້ຈັດອອກເບິດເນາະ. ພໍດີມີເຫຼັກເຫຼືອຢູ່ນີ້ເນາະ ຊິເອົາເຫຼັກໂຕນີ້ແຫຼະເຮັດອັນນະ. ແຕ່ວ່າເຮັດຊັ້ນວາງກໍໃຫຍ່ໂພດເວີຍ ຊິໄປສົ່ງເຂົາຊະເຫຼັກໂຕນີ້. ເອົາມາຜິດ ດຽວຊິໄປປ່ຽນເອົາເສັ້ນໃໝ່. ອັນນີ້ສອງເສັ້ນນີ້ ສາມເສັ້ນນີ້ເອົາໄປປ່ຽນເຂົາເຈົ້າເນາະ. ພວກນີ້ຊິເອົາມ້ຽນ ຊິໄປເອົາໂຕບາງກວ່ານີ້ເນາະ ຫຼືວ່າຂາ ຮູ້ສຶກວ່າຂານະ ຂາເຮັດຊັ້ນອັນນີ້ມັນບໍ່ໄດ້ອັນນະ ມັນບໍ່ໄດ້ໃຫຍ່ປານນີ້ນະເນາະ. ຮູ້ສຶກມັນຕ້ອງຂານ້ອຍກວ່ານີ້ ບາງທີຊິໃຫ້ພໍ່ຕາຈົດໃຫ້ເນາະ ແລ້ວກະຊິໄດ້ໄລ່ໆລອງເບິ່ງ. ໂດຍວ່າຊິເຮັດບ່ອນໃສ່ທໍ່ນີ້ ທໍ່ໜຶ່ງນີ້ໜ້າຈະຍາວປະມານ 8 ແມັດ ເຮົາກໍຕ້ອງເຮັດຍາວ 10 ແມັດໄວ້ ເຮັດສັດອອກໄປນອກພຸ້ນເນາະ. ແລ້ວກະພວກນີ້ເນາະທຸກຄົນ ເບິ່ງ ໂຕຊິຈັດໄປໄວ້ເຮືອນຕົ້ນຕານເລີຍ ພວກຂອງຫຼິ້ນອໍໂຕ້ນີ້. ແຕ່ວ່າພື້ນນີ້ເອົາມ້ຽນນີ້ກ່ອນ ຄອກນີ້ຊິໄປໃຫ້ຕົ້ນຕານເລີຍ. ໂຕະຕັ່ງນີ້ກໍຊິໄດ້ເອົາອອກ ໂຕະຫີນຕັ່ງຫີນນີ້ ຊິໄດ້ເອົາອອກໄປໄວ້ບ່ອນອື່ນ. ເບິ່ງ ໂອ້ ເນາະ ຄັນຂ້ອຍໝັ່ນ ຂ້ອຍຊິຈັດດີໆນະ ຮ້ານນີ້ນະ. ແທ້ກໍ ຂ້ອຍກໍໝັ່ນທຸກມື້ແຫຼະ ແຕ່ຂ້ອຍບໍ່ມີເວລາ. ເຈົ້າເຫັນຂ້ອຍໄດ້ຢູ່ໄດ້ເຊົາໂສແຕ່ລະມື້ນີ້ ມັນບໍ່ມີເວລານະ ມັນຫຼາຍອັນເຮັດໂພດ. ບໍ່ຈັດກະ ເຄື່ອງກໍຮົກຢູ່ສ່ຳນີ້ແຫຼະ. ຖາມວ່າມັນຮົກ ມັນກໍບໍ່ໄດ້ຮົກແຮງດອກ ແບບວ່າຈັດພື້ນທີ່ ແບບວ່າກຽມ ຄັນວ່າໄດ້ເງິນມາຕ້ອງໄດ້ເຮັດຄັກໆຫັ້ນນະ. ອັນນີ້ກໍຄືຊິໄດ້ເອົາອອກແຫຼະຊັ້ນ ອັນນີ້ ເຮືອນຄົວນີ້ກໍຊິໄດ້ເອົາອອກ ແຕ່ວ່າອັນນີ້ນີ້ ຄັນບໍ່ເອົາອອກກໍເອົາໄວ້ຂາຍເຄື່ອງກໍໄດ້. ອັນພຸ້ນນະ ມີການບໍ່ເອົາອີກກໍດີ ເປັນໄປໄດ້ນີ້ ຄຳ ບາງທີນີ້ຂ້ອຍຄິດຢ່າງໜຶ່ງເດ້. ຮູ້ບໍ່ ຂ້ອຍຄິດຫຍັງ? ຂ້ອຍວ່ານະ ໄປເບິ່ງແມ່ທາງຂ້າງບ່ອນອັນນັ້ນນະ. ເອົາ ມື້ອື່ນພຸ້ນແຫຼະ ກັບໄປສອງຈະມາ ຄັນມານັ້ນ ເດັກນ້ອຍເລີກໂຮງຮຽນ. ອັນ ຄັນຖ້າ 982 ມາລະ ຂ້ອຍເອົາມາພ້ອມ 982 ກໍໄດ້ ເພາະອັນອື່ນຍັງຢູ່ ແຕ່ວ່າຍັງເປັນ 982 ຖ້າມັນມາພ້ອມກັນ ຍັງເອົາມາພ້ອມກັນກໍໄດ້. ໄປ ຄຳ ໄປບໍ່ນີ້ ໄປອັນນ່າ ໝ່ອງເຮືອນຄົວນີ້ນະ. ຂ້ອຍວ່ານະ ອາດຈະໄດ້ຍ້າຍ. ຄວາມຄິດຂ້ອຍລະແມ່ນນັ້ນນະ ດີໆເດ້ ເບິ່ງລູກເດ້ຄຳ. ຄວາມຄິດຂ້ອຍວ່າຊິໄດ້ຍ້າຍ ຂ້ອຍວ່າຊິເຮັດຕໍ່ໄປຈົນສຸດພຸ້ນລະ ເຮັດບ່ອນນີ້ ບ່ອນໄວ້ທໍ່ ບ່ອນຫຍັງກໍໄດ້ຄືກັນ. ແຕ່ກໍຄືວ່າແຫຼະ ມັນນ້ອຍໂພດເນາະ ຢ່າມັນເນາະ. ໄປ ໄປ ໄປອາບມັນຊະ ໄປ ບໍ່ໄຫວລະ ໄປ. ບໍ່ເຮັດ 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 ບໍ່ເຮັດ. ມັກໃຫ້ລູກເປື້ອນ ອີນາຍນີ້ ເວົ້າແທ້ເດ້ ລູກເປື້ອນນີ້ດີໃຈວ່າຊັ້ນເດ. ເອົ້າ ໂອ້ຍ ໜ້າກົວແທ້ເວີຍ. ໂອ້ ໂຕແທ້ມັນກະຕຸ້ຍຢູ່ເດ້ ຕ່າງແຕ່ມັນບໍ່ໃຫຍ່ພຸ້ນ. ໄປ ໄປ ໄປອາບຊະ ໄປອາບຊະ ຂ້ອຍບໍ່ເບິ່ງລະ. ມັກຂະໜາດໃດລູກເພື່ອນ. ຫຼາຍສິ່ງຫຼາຍຢ່າງຕ້ອງໄດ້ປັບເນາະທຸກຄົນ. ຄິດມາແລ້ວກໍໄດ້ ລົດນີ້ໄດ້ໃຊ້ງານແນ່ນອນ ອັນໂຮກນີ້ກໍໄດ້ໃຊ້ງານແນ່ນອນເນາະ. ຕໍ່ໄປກໍຊິໄປເບິ່ງກ່ອນວ່າອັນໃດຄວນອັນໃດເນາະ. ບໍ່ຮູ້ວ່າ ແລກໆເຮົາບໍ່ຮູ້ວ່າຕ້ອງໄດ້ໃຊ້ລົດ ອັນນ່າ ລົດແກ່ທີ່ໃຫຍ່ກວ່ານີ້ບໍ່ ຫຼືວ່າຈັ່ງໃດເນາະ. ແຕ່ກໍຊິໃຊ້ອັນນີ້ແຫຼະໄປກ່ອນ. ບາງທີນີ້ກໍຊິເຮັດຮາວກັ້ນໆໆ ລະທໍ່ນີ້ກໍໃສ່ເທິງນີ້ ມາ ມັດມາ ເຕັມລົດນີ້ແຫຼະ. ແລກໆມັນໄດ້ໃຊ້ເຄື່ອງ ອັນໃດ ເອົາເຄື່ອງຫຼາຍເນາະ. ເຮັດບ່ອນໄວ້ທໍ່ສຽບລົງໄປ ແລ້ວກໍບ່ອນໄວ້ເຫຼັກສຳຄັນນະເນາະ ບ່ອນໄວ້ເຫຼັກເສັ້ນ. ຄິດຢູ່ເດ້ວ່າຊິວາງແຜນຈັ່ງໃດດີ. ບ່ອນໄວ້ເຫຼັກນີ້ຕ້ອງວາງໄວ້ພື້ນ ຮູ້ສຶກວ່າ ລະບ່ອນໂຊນໄວ້ປຸ໋ຍໄວ້ຫຍັງລະ ອາດຈະໄດ້ໄປໄວ້ທາງຫຼັງພຸ້ນເນາະ. ໂອ້ຍ ຈັດອີກຫຼາຍທຸກຄົນເດ້. ໄປ ເຂົາເຈົ້າທັກມາລະ ດຽວໂຕ້ຍຊິໄປຫາເຂົາເຈົ້າກ່ອນ. ໄດ້ບົດສະຫຼຸບມາແລ້ວທຸກຄົນເນາະ ວາງແຜນໃຊ້ເງິນເກືອບຕາຍ ສຸດທ້າຍເຂົາບອກວ່າຖ້າເດືອນໜ້າກ່ອນ. ກໍບໍ່ແມ່ນເຂົາຊິບໍ່ເອົາດອກທຸກຄົນ ເຂົາເຈົ້າກໍເວົ້າຢູ່ວ່າເງິນເຂົາບໍ່ພໍຢູ່ແລ້ວແຕ່ແລກຫັ້ນນະ ເງິນເຂົາບໍ່ທັນເທື່ອ ວ່າມັນບໍ່ພໍ ເຂົາເຈົ້າວ່າຊິຈ່າຍເຄິ່ງໜຶ່ງກ່ອນ ລະບັດນີ້ລະເດືອນໜ້າລະຈຶ່ງຊິມາຈ່າຍເບິດເນາະ ແຕ່ເຂົາເຈົ້າກໍວ່າຢ້ານມັນບໍ່ທັນເນາະ ແຕ່ວ່າເຂົາເຈົ້າວ່າເດືອນໜ້ານີ້ອາດຈະໄດ້ ອາດຈະໄດ້ ເພິ່ນວ່າ ກໍເລີຍວ່າ ໄດ້ເທື່ອໜ້າກໍແມ່ນໄດ້ໝົດບາດດຽວຫັ້ນນະ ຄວາມໝາຍນະ ແຕ່ວ່າເຂົາເຈົ້າຖ້າເງິນກ່ອນ ເຂົາເຈົ້າເວົ້າຫັ້ນນະ. ກໍມີແຕ່ອັນນ່າ ຊິໄດ້ອັນນ່າ ພັກປະໄວ້ເນາະ ຄືຊິ ໂຕ້ຍໄປເມື່ອກີ້ສົມພໍແລ້ວຍັງເຫັນມາ ເຂົາເຈົ້າຄືຊິລົມເລື່ອງເງິນກັນຢູ່ ວ່າເງິນມັນພໍບໍ່ພໍເນາະ. ທີ່ຈິງເງິນພໍແລ້ວຈຶ່ງວ່າກໍບໍ່ວ່າເນາະ. ຮະ? ດຽວເອົາເຄື່ອງອາບນ້ຳໃຫ້ອອໂຕ້ກ່ອນ. ວາງແຜນໄວ້ຮຽບຮ້ອຍແລ້ວ ແຕ່ກໍວາງແຜນໄວ້ກໍດີແລ້ວທຸກຄົນ. ດຽວໂຕ້ຍກໍຊິຈົດລາຍລະອຽດໄວ້ ເພາະວ່າເຂົາເຈົ້າວ່າຖ້າກ່ອນ ຈັ່ງໃດເຂົາກໍຊິເອົາເນາະ ຖ້າໃຫ້ໄດ້ນະ ເງິນພໍກ່ອນ. ເບິ່ງມື້ວານນີ້ໂຕ້ຍມາລອງມີດກຣີດຢາງທຸກຄົນ ລັບແລ້ວລະມາລອງ ໂຕ້ຍມາລອງກຣີດຕົ້ນມະຂາມ ມັນກໍມີເປືອກຄືກັນເດ້ເນາະ. ເອີຍ ຫຼາຍອັນໂພດທຸກຄົນເອີຍ. ໃຈແທ້ໂຕ້ຍກໍຢາກເຮັດອັນນີ້ ແຕ່ວ່າຕ້ອງໄດ້ເຮັດຕົວໃດທີ່ມັນເລັ່ງດ່ວນກ່ອນເນາະ. ນັ້ນກໍຄືໂຕ້ຍວ່າ ດຽວໂຕ້ຍຊິນອນພັກຈັກຊົ່ວໂມງໜຶ່ງເນາະ ແລ້ວກໍຊິໄປຕັດຜົມກ່ອນ ດູແລຕົວເອງບາດໜຶ່ງກ່ອນ. ພາອຸຄຳໄປຊື້ເຄື່ອງ ອອໂຕ້ກໍໄປ ບັດກັບແລ້ວກໍແວະຕັດຜົມ ແຕ່ວ່າຕ້ອງຖ້າແມ່ຈັນມາກ່ອນເນາະ. ຕັດຜົມແລ້ວ ແລ້ວກໍ ຫຼັງຈາກຕັດຜົມແລ້ວ ແລ້ວກະໂຕ້ຍວ່າຊິມາຕັດຫຍ້າສວນຢາງເນາະ ແລ້ວກະໃສ່ປຸ໋ຍໃຫ້ມັນແລ້ວມື້ນີ້ເລີຍເນາະ ທັງໃສ່ປຸ໋ຍ ທັງຕັດຫຍ້າສວນຢາງ ຊິຄ່ອຍໆເຮັດໄປ. ຫຼັງຈາກເຮັດຕົວນັ້ນແລ້ວ ແລ້ວກະບໍ່ຮູ້ໝົດມື້ມື້ນີ້ຊິແລ້ວບໍ່ ຄັນແລ້ວກະດີເນາະ ແຕ່ຄິດວ່າອາດຈະແລ້ວຢູ່ ອາດຈະຊື່ໆເນາະ. ຄັນແລ້ວແລ້ວກະມື້ອື່ນເນາະ ໂຕ້ຍກະຊິໄປຕັດຫຍ້າອັນນາ ທາງຫຼັງພຸ້ນເນາະ ບ່ອນທີ່ວ່າສວນທີ່ວ່າໂຕ້ຍກຳລັງເຮັດໃໝ່ຫັ້ນເນາະ ຕັດຫຍ້າສວນພຸ້ນກຳລັງເຮັດໃໝ່ ແລ້ວກະເຄຍໃຫ້ມັນມີແດດສ່ອງມາໝົດເນາະ ເຄຍຕົ້ນໄມ້ເຄຍຫຍັງລຽບຮ້ອຍເນາະ. ແລ້ວກະຫຼັງຈາກນັ້ນແລ້ວກະມາເລີ່ມເຮັດອັນນີ້ແຫຼະເນາະ ເຄຍພວກນີ້ແລ້ວກະມາເລີ່ມເຮັດອັນນີ້. ໂອ້ ຫຼາຍຢ່າງແຮງທຸກຄົນໃນວຽກນີ້ ຈົນບໍ່ຮູ້ວ່າຊິເອົາອັນໃດກ່ອນເນາະ ອັນໃດກ່ອນອັນໃດຫຼັງດີ. ມັນໜັກໜ່ວງໂພດເນາະ ແຕ່ກະສູ້ເຕັມທີ່ເນາະທຸກຄົນ. ຊ່ວງນີ້ວຽກຫຼາຍ ເຮົາກະຕ້ອງເຮັດໃຫ້ມັນຫຼາຍກວ່ານີ້ ຕ້ອງສູ້ໃຫ້ມັນຫຼາຍກວ່ານີ້ເນາະ. ຄອງນ້ຳນີ້ກະຍັງບໍ່ທັນລຽບຮ້ອຍເທື່ອ ມັນຍັງຫຼາຍຢ່າງຢູ່. ຕົວກະໂຈະໄວ້ບໍ່ກັນດົນລະ ແບບຕົວນີ້ກະຍັງບໍ່ໄດ້ແກະປານນີ້. ແຕ່ວ່າຄັນວ່າຖືກເງິນໄດ້ນີ້ ບາງທີອາດຈະຈ້າງຄົນມາຊ່ວຍເນາະ ບາງທີຊິຈ້າງຄົນມາຊ່ວຍເຮັດ ຈ້າງຄົນຊ່ວຍເຮັດຊ່ວຍກໍ່ຫັ້ນນະ. ບາງທີກະຄົນເຮັດທາງນັ້ນກໍ່ແດ່ ເຮັດທາງນີ້ແດ່ ເຂົາໄອ້ຕອນໄອ້ດຳເຂົາເຈົ້າວ່າງ ບາງທີຊິຊວນເຂົາເຈົ້າມາເຮັດອັນນີ້. ວຽກມັນຫຼາຍຢ່າງຢູ່ເນາະ ກະຄິດວ່າຊິເອົາເງິນໃຫ້ເຂົາເອົາ ໃຫ້ຫຼາຍກະໃຫ້ໜ້ອຍແຫຼະເນາະ. ວຽກມັນຫຼາຍຢ່າງໂພດເດ ເຮັດຄົນດຽວກະ ທີ່ຈິງຄ່ອຍໆເຮັດເປັນ ຄ່ອຍເປັນຄ່ອຍໄປກະໄດ້ຄືກັນ ແຕ່ມັນກະບໍ່ແລ້ວຈັກເທື່ອເນາະ. ນີ້ ເມື່ອນັ້ນຕົວເທສີແບບ ແຕ່ວ່າແບບຕົວນັ້ນປູນບໍ່ຄົບຊ້ຳ. ເບິ່ງຕົວໄປຕັດຜົມແລ້ວນີ້ ເຫັນບໍ່ ປູນຕົວນີ້ບໍ່ທັນຄົບ ບໍ່ແລ້ວກະຈຶ່ງໂປະອອກກະໄດ້ເນາະ ປູນອັນນີ້ ບໍ່ມີບັນຫາດອກ. ຄ່ອຍໆລຸຍໄປ ເຮັດຕົວນີ້ ເຮັດຕົວນີ້ ຕົວນີ້ຈົນສຸດ. ເທື່ອໜ້າກະອີກສີ່ແບບ ໜຶ່ງ ສອງ ສາມ ສີ່ ຫັ້ນ ແລ້ວກະມັດເຫຼັກອີກເນາະທຸກຄົນ. ຄ່ອຍໆມັດເຫຼັກ ຄ່ອຍໆແປງ. ໂອ້ ຄັນຕົວເຮັດແຕ່ອັນນີ້ນີ້ ປານນີ້ຄືຊິເທຕົວນີ້ແລ້ວເບິດລະ. ວຽກອື່ນ ວຽກອື່ນ ວຽກໜ້າຕໍ່ເນາະທຸກຄົນ ສຸດຍອດເລີຍ. ສູ້ຊີວິດສົມຄວນເນາະ ຊ່ວງນີ້ມືບໍ່ເປັນເອົາເລີຍນະ ມືນີ້ລອກເບິດເນາະທຸກຄົນ. ແຕ່ກະພູມໃຈໃນຕົວເອງທີ່ເຮັດໄດ້ເດ້ ເມື່ອຍກາຍຢູ່ ແຕ່ມັນກະຖືວ່າເຮັດກະມ່ວນໄປເນາະທຸກຄົນເນາະ. ມັນກະຄັກໆໄປຕໍ່ໜ້າເນາະ ເຮັດໄປກະຄັກໄປ ເຮັດໄປກະຄັກໄປ ເຕັມທີ່ເນາະ. ອັນໃດທີ່ເຮັດໄດ້ເຮົາກະເຮັດເຕັມທີ່ໄປກ່ອນ ຄັນວ່າບໍ່ໄຫວກະພັກຜ່ອນຊັ້ນລະ ມີແຮງກະຕ້ອງເຮັດຕໍ່ຊັ້ນແຫຼະເນາະທຸກຄົນເນາະ. ຊີວິດນັກສູ້ ເຮັດຄອງນີ້ ຄັນວ່າຈ້າງເພິ່ນນີ້ ປາດໂທ້ ອີພໍ່ອີແມ່ ບັກແພງເອີຍ. ແຕ່ໂຕຍວ່ານະ ໃຈແທ້ຢາກເທຟາກນີ້ກ່ອນເນາະ ຢາກເທຟາກນີ້ໃຫ້ມັນແລ້ວ ແຕ່ວ່າຍັງບໍ່ໄດ້ມັດເຫຼັກເທື່ອ. ຍ້ອນຫຍັງຈຶ່ງວ່າຢາກເທໃຫ້ແລ້ວ? ໂຕຍວ່າຢາກເທແລ້ວ ແລ້ວກະຢາກເຮັດຫົນທາງຂຶ້ນ ແລ້ວກະທາງຍ່າງຂ້າມໄປນີ້ໃຫ້ມັນສະດວກໜ້ອຍໜຶ່ງ ເພາະວ່າແມ່ຈັນຍ່າງອ້ອມພຸ້ນຕະຫຼອດມັນຍາກເນາະ. ໂຕຍຢາກເທໂຕນີ້ໃຫ້ມັນແລ້ວ ແລ້ວກະເອົາໄມ້ກ່າຍກ່ອນຫັ້ນນະ. ຫຼັງຈາກເອົາໄມ້ກ່າຍກະໃຫ້ມັນໄດ້ຍ່າງກ່ອນ ມັນກະຊິສະດວກເນາະ ມັນຈຶ່ງບໍ່ໄດ້ໄປໄກ ແລ້ວຄ່ອຍໆເຮັດໄປຊີ້ນະ. ມື້ນີ້ກະຍັງຫຍຸ້ງຢູ່ເນາະທຸກຄົນ ບໍ່ຮູ້ຊິໄປທາງໃດກ່ອນເນາະ. ໃຄແຕ່ວ່າມີຢາງໃຫ້ກຣີດ ກະບາງທີກະຊິມີລາຍໄດ້ຈາກໂຕນັ້ນເສີມເນາະ ມັນກະຊິໂອເຄເນາະ. ຊີວິດຍັງອີກຍາວໄກເນາະ ເວົ້າໄປກະຍັງຍາວ. ໄວ້ເຈີກັນຄລິບໜ້າທຸກຄົນ. ສຳລັບຄລິບນີ້ ບາຍບາຍທຸກຄົນ ສະບາຍດີເດີ. ອຸດສ່າອາບນ້ຳແຕ່ງໂຕໃສ່ນ້ຳຫອມຄັກໆ ໄປຈ້ອຍ.